ສະບາຍດີທຸກຄົນ, ມື້ນີ້ບ່າວຫຼວງຊິມາຣີວິວຫ້ອງຢູ່ເກົາຫຼີ ຄ່າຫ້ອງ 500,000 ວອນ ຢູ່ສອງຄົນ ຖືກຄົນລະ 250,000 ວ່າຊິມີຫຍັງແດ່ ຄ່າຫ້ອງ 200,000 ວອນ. ມີຕູ້ໃສ່ພິກ ໃສ່ເຄື່ອງປຸງ ນີ້ແຫຼະ ກໍມີອ່າງລ້າງຖ້ວຍ ອ່າງລ້າງຖ້ວຍ ມີເຕົາແກັສ ເຕົາແກັສກໍຄືແກັສທີ່ເຂົາຕໍ່ສາຍມາທົ່ວເມືອງເລີຍນະ. ແລ້ວກໍມີອັນຄົນງານທີ່ມາເຮັດວຽກຢູ່ນີ້ແຫຼະບ່ອນດຽວນີ້ ຖາມບ່າວຫຼວງວ່າ ແກັສນີ້ຄັນມັນໝົດຊິໄປເຕີມຢູ່ໃສວະ? ບ່າວຫຼວງກໍເລີຍຫົວ ເຂົາບໍ່ຮູ້ ຄິດວ່າແກັສຫັ້ນຄືໃຊ້ແຖວ ເຄີຍໄປເຮັດວຽກຢູ່ໄທ ແລ້ວເອົາໄປເຕີມຈັ່ງຊີ້ນະ. ອັນນີ້ບໍ່ຕ້ອງເຕີມພີ່ນ້ອງ ເພາະວ່າແກັສຕໍ່ມາ ຕໍ່ຕົງເລີຍ ຄ້າຍໆກັບນ້ຳປະປາຫັ້ນນະ ບໍ່ມີວັນເບິດ. ຄັນເບິດກໍເບິດ ຖ້າຢູ່ເຂົາ ຫຼືວ່າສາຍມັນຂາດ. ແລ້ວກໍມີຕູ້ເຢັນນີ້ ຕູ້ເຢັນ ຕູ້ເຢັນໜຶ່ງໜ່ວຍ ນີ້ ມີຕູ້ເຢັນ ຄ່າຫ້ອງ 500,000 ວອນ ມີຕູ້ເຢັນ. ແລ້ວກະມີແອນຳທຸກຄົນ ມີແອນຳ ບ່າວຫຼວງບໍ່ໄດ້ເປີດ ປິດຫວ່າງໜຶ່ງນີ້ມັນໜາວ. ແລ້ວກະມີຕູ້ ຕູ້ໃສ່ເຄື່ອງ. ປົກກະຕິຊິມີທີວີ ແຕ່ທີວີຫັ້ນບ່າວຫຼວງບໍ່ໄດ້ເບິ່ງ ເພາະວ່າທີວີມັນເປັນທີວີບ້ານເຂົານະ ເບິ່ງ ເຮົາຊິຮູ້ຈັກບໍ່ລະ? ກໍເລີຍໃຫ້ເຈ້ຍົກໜີຖິ້ມໄປຖິ້ມປະ. ກະແຄ່ນີ້ແຫຼະທຸກຄົນ. ແລ້ວກໍມີອຸປະກອນຕ່າງໆ ແຕ່ວ່າຖ້ວຍບ່ວງນີ້ບໍ່ກ່ຽວ ໝໍ້ກໍບໍ່ກ່ຽວ ເພາະວ່າໂຕນີ້ເຮົາຊື້ເອງ. ແຕ່ວ່າເພິ່ນຈ່າຍແຫຼະ ແຕ່ວ່າເພິ່ນຫັກເງິນເຮົາຄືເກົ່າ ມັນບໍ່ກ່ຽວກັບຄ່າຫ້ອງ ເຂົາໄລ່ອອກຕ່າງຫາກ. ກໍປະມານນີ້ແຫຼະ ຫ້ອງຢູ່ເກົາຫຼີ ກໍຫ້ອງກໍພໍຢູ່ຢູ່ທຸກຄົນ ກວ້າງຢູ່ ມີລະບົບ ນີ້ຫັ້ນລະບົບນ້ຳອຸ່ນ ລະບົບນ້ຳອຸ່ນ ມີນ້ຳອຸ່ນຢູ່ນີ້ ເພາະວ່າຍາມໜາວຫັ້ນເຮົາຕ້ອງອາບນ້ຳອຸ່ນ ກະມີນ້ຳອຸ່ນ. ແລ້ວກະມີຫຍັງເຂົາເອີ້ນ ນີ້ແຖວຂ້າງໆ ໃນຍາມໜາວນີ້ ເຂົາເປີດນີ້ ມັນຊິອຸ່ນນີ້ ແຖວພື້ນເຮົາຍ່າງນີ້ ແຖວພື້ນເຮົາຍ່າງນີ້ ມັນຊິອຸ່ນຍາມໜາວນະ. ຍາມໜາວໜາວແຮງເລີຍເດີທຸກຄົນ. ບ່າວຫຼວງຍັງອຸກຢູ່ ເພາະວ່າບ່າວຫຼວງບໍ່ມັກປານໃດອາກາດໜາວ. ແລ້ວກໍມີຫ້ອງນ້ຳແດ່ທຸກຄົນ ມີຫ້ອງນ້ຳໃນໂຕ ນີ້ ມີຫ້ອງນ້ຳໃນໂຕ ນີ້ແຫຼະ ຫ້ອງ 500,000 ວອນ ຢູ່ເກົາຫຼີ ຄົນຢູ່ສອງຄົນ ຄົນລະ 250,000 ຄືບໍ່ລວມນ້ຳ ຄ່ານ້ຳຄ່າໄຟບໍ່ລວມເດີທຸກຄົນເດີ. ຈ່າຍແຄ່ 500,000 ວອນ ກໍຄືສ່ຳຊິໃຊ້ໂລດ ແອກໍເປີດເຕັມທີ່ເລີຍ ນ້ຳກໍເປີດເຕັມທີ່ ແກັສກໍເປີດເຕັມທີ່ ເອົາໃຫ້ຄຸ້ມເງິນເຮົາຫັ້ນແຫຼະ.